ຂ້າມມາຈາກຝັ່ງນີ້ ອັນນີ້ຈະເປັນອຳເພີຊຽງຂອງ ຈັງຫວັດຊຽງລາຍເດີເນາະ. ຢູ່ທາງລຸ່ມເພິ່ນຈະມີສະພານມິດຕະພາບ ຫຼືວ່າຂົວມິດຕະພາບເນາະ. ຕອນນີ້ເຮົາຢູ່ບ້ານພັກແຫ່ງໜຶ່ງໃນໃຈກາງຂອງເມືອງຫ້ວຍຊາຍນີ້ແຫຼະ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ ນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວກັບການເດີນທາງຄັ້ງໃໝ່ຂອງເຮົາ. ເຮົາພັກໄປຈັກມື້ສະຄູ? ຫຼາຍມື້ເຕີບ ຫຼາຍວັນເຕີບເນາະ ເນື່ອງຈາກວ່າບໍ່ສະບາຍແດ່ ແລ້ວກະມີເທດສະການໂລຊິງຊາຢູ່ບ້ານແດ່ ແລ້ວກໍຕິດງານມີຫຍັງທຸລະຕ່າງໆ ກໍເລີຍວ່າບໍ່ໄດ້ຖ່າຍມື້ນີ້. ພາສາວຄູອອກເດີນທາງໄປຍັງລາວເໜືອ ແຕ່ວ່າໃນລະຫວ່າງການເດີນທາງມື້ນີ້ ເຮົາຢູ່ທີ່ຕົວເມືອງຫ້ວຍຊາຍເດີ. ອັນນີ້ຄືຈະເປັນເທດສະບານແຂວງຂອງບໍ່ແກ້ວເນາະ ບໍ່ແກ້ວນະ. ເຮົາຢູ່ເມືອງເມິງ ຫ່າງຈາກຕົວຫ້ວຍຊາຍນີ້ໄປເມືອງເມິງປະມານ 114 ກິໂລ ຖ້າວ່າ FC ຄົນໄທເນາະ. ນີ້ເບິ່ງພີ້ ຂ້າມມາຈາກຝັ່ງນີ້ ອັນນີ້ຈະເປັນອຳເພີຊຽງຂອງ ຈັງຫວັດຊຽງລາຍເດີເນາະ. ຢູ່ທາງລຸ່ມເພິ່ນຈະມີສະພານມິດຕະພາບ ຫຼືວ່າຂົວມິດຕະພາບເນາະ. ຖ້າຂ້າມມາແລ້ວ ດ່ານແລກທີ່ຈະໄດ້ເຈີເນາະ FC ຝັ່ງໄທ ຄືຕົວນີ້ແຫຼະ ຕົວເມືອງຫ້ວຍຊາຍ. ອັນນີ້ຄື ຄັນວ່າທຽບກັບພາສາໄທກໍຄືໂຕຈັງຫວັດຂອງບໍ່ແກ້ວເນາະ ບໍ່ແກ້ວນີ້ແຫຼະເນາະ. ຫ້ວຍຊາຍ ຫ້ວຍຊາຍຄືເມືອງເອກຂອງແຂວງບໍ່ແກ້ວຫັ້ນນະເນາະ. ນີ້ຄືຕົວເມືອງໃຫຍ່ຂອງບໍ່ແກ້ວເດີເນາະ. ຕອນນີ້ເຮົາພັກຢູ່ພີ້ ບັນຍາກາດຊິວໆ ສາວຄູເຫັນບໍ່? ຢ່າງທີ່ບອກໄປ ອັນນັ້ນຄືອຳເພີຊຽງຂອງເນາະ. ເວລາຂ້າມມາໄດ້ເດີ ຕອນນີ້ສະບາຍເນາະ ຂ້າມໄປຂ້າມມາ ຈະມີລົດເມ ລົດອັນແມ່ນຫຍັງເກາະ ລົດຂົນສົ່ງແລ່ນໄປໆມາໆຢູ່ແລ້ວເນາະ ຈົນຮອດ 8 ໂມງກາງຄືນພຸ້ນນະ. ໄປໆມາໆ ມາກິນເຝີຝັ່ງນີ້ ແລ້ວກໍກັບໄປກໍໄດ້ຄືກັນເນາະ. ໜ້າຈະໄດ້ເສຍຄ່າຢຽບແຜ່ນດິນປະມານເທົ່າໃດ? ຄ່າຢຽບແຜ່ນດິນ ປະມານ 30,000 ກີບພຸ້ນເນາະ ປະມານນັ້ນແຫຼະ. ຂີ່ເຮືອໄປໄດ້ບໍ່? ໄດ້ຄືກັນ ແຕ່ວ່າມັນມີດ່ານ ດ່ານເທິງໆພຸ້ນບໍ? ຄືວ່າຢູ່ຫັ້ນກ່ອນມີຫຍັງ ບໍ່ແມ່ນ? ປະມານ 50 ບາດນີ້ແຫຼະທຸກຄົນໄດ້ເສຍເນາະ. ແຕ່ວ່າຂ້າມໄປຝັ່ງໄທ ຖ້າວ່າເປັນຄົນລາວຂ້າມໄປນີ້ຍັງບໍ່ທັນໄດ້ເສຍ ແຕ່ວ່າມີແຜນການຝັ່ງໄທກໍໄດ້ເສຍ ໜ້າຈະເປັນປີ 2023 ເນາະ 2023 ໜ້າຈະໄດ້ເສຍຝັ່ງໄທຄືກັນເນາະ. ຕອນນີ້ມາຝັ່ງລາວໄດ້ເສຍປະມານເທົ່າໃດ? ເອົາປະມານ 50 ບາດເດີ. 50 ບາດ. ນີ້ ຂ້າມມາກິນເຝີກໍກັບໄປໄດ້ຄືກັນເນາະ. ມື້ນີ້ເຮົາພໍດີວ່າຊິອອກເດີນທາງມື້ນີ້ແລ້ວເນາະ ກໍເລີຍວ່າມາຖ່າຍໃຫ້ເຫັນບັນຍາກາດ ໃຫ້ທຸກຄົນໄດ້ເບິ່ງກັນ. ນີ້ຫາຂ້າມໄປຝັ່ງຈະເຫັນພະເຈົ້າອົງໃຫຍ່ອົງໜຶ່ງເດີເນາະ. ນີ້ ຊິໃຫ້ເບິ່ງ ພຸ້ນເນາະ ມີພຽງແມ່ນ້ຳໂຂງກັ້ນໄວ້ ທຸກຄົນເອີຍ. ນີ້ ທີ່ຈິງກໍຄືເປັນບ້ານໃກ້ໆກັນ ຄືບ້ານດຽວກັນຊື່ໆເນາະ ຄືບ້ານດຽວກັນເລີຍ. ຕອນນີ້ເຮົາຢູ່ບ້ານພັກແຫ່ງໜຶ່ງໃນໃຈກາງຂອງເມືອງຫ້ວຍຊາຍນີ້ແຫຼະ. ນີ້ ເພາະວ່າມື້ຄືນເຮົາກໍພັກພີ້ ດຽວໄປເນາະ ເຮົາກຽມຂອງອອກໄປ ແລ້ວກໍກິນເຝີ ແລ້ວກໍໄປເລີຍ ປະມານນີ້. ແລ້ວກໍມີໂຮງຮຽນໃກ້ໆນີ້. ໂອເຄ ໄປກູ ຕອນນີ້ເຮົາ ກ່ອນອື່ນໝົດເຮົາກໍຊິໄປຫາແມ່ນຫຍັງອຸ່ນທ້ອງກ່ອນ ເຂົ້າເຊົ້າ ເຂົ້າເຊົ້າບໍ່ທັນໄດ້ກິນເທື່ອ ສາວຄູເນາະ. ເອົາໄວ້ຊິໄດ້ປ່ຽນສາວຄູແລ້ວເດ້ ບໍ່ໄດ້ປ່ຽນ ຊິໄດ້ປ່ຽນຊື່ແລ້ວ. ນີ້ ຫ້ອງນອນເຮົາປະມານ 120,000 120,000 ກີບເດີ 200 ປາຍໜ້ອຍໜຶ່ງ 200 ປາຍ 200 ກັບອັນ 10 ບາດ 205 ບາດ ບໍ່ແມ່ນ 5 ບາດ 210 ບາດ 10 ບາດ. ເລດເງິນ 500 ກີບຕໍ່ 1 ບາດ. ນີ້ປະມານນີ້ ໄປເຮົາກຽມຂອງອອກເດີນທາງ. ໂອເຄທຸກຄົນ ຕອນນີ້ເຮົາຊິອອກ ເປົ້າໝາຍຂອງເຮົາ ຈຸດໝາຍປາຍທາງຂອງເຮົາຄືທາງໃດ? ຜົ້ງສາລີ ແຕ່ວ່າເຜີໆ ເອົາ ບາງທີເຮົາຊິເຂົ້າໄປຫວຽດນາມເນາະ ບາງທີເນາະ ຊິເຂົ້າໄປແຂວງດຽນບຽນຟູເນາະ ແຕ່ຍັງບໍ່ແນ່ເທື່ອ ເບິ່ງຕາມງົບ ຕອນນີ້ບໍ່ມີ ຫາເງິນຊື້ນ້ຳມັນກ່ອນ. ປິດໄຟ. ໄປ ເຮົາໄປຫາແນວກິນກ່ອນ. ຊິຖ່າຍແບບວ່າບັນຍາກາດ ຫຼືວ່າວິວຂ້າງທາງຂອງເມືອງຫ້ວຍຊາຍໃຫ້ທຸກຄົນໄດ້ເບິ່ງກັນອີກຄັ້ງໜຶ່ງ. ນີ້ ໄປສາວຄູ ລົງໄປກ່ອນ. ສະບາຍດີພໍ່ເຖົ້າ. ລູກຊິເອົາເຄື່ອງປະໄປກິນເຝີໜ້ອຍໜຶ່ງກ່ອນ. ເຈົ້າ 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 ໄດ້ ໄດ້. ແຕ່ຕົວນີ້ຈະເປັນເສັ້ນທີ່ລຽບອັນແມ່ນຫຍັງສາວຄູ ລຽບນ້ຳຂອງແມ່ນບໍ່? ແລ້ວຊິໄປຫາກິນເຝີ ກິນ ໄປ ລອງໄປເບິ່ງ. ເປັນຈັ່ງໃດ ເລີ່ມ ມື້ກີ້ຝົນຕົກເຊົ້າແລ້ວກະແດດອອກອີກສາວຄູເນາະ. ເຮີ້ຍ ເມື່ອວ່າຮູ້ສຶກວ່າເຮັດແບບວ່າກິ່ນອາຍຄືຫຼວງພະບາງເລີຍເນາະ ແຖວນີ້ເນາະ ສະເພາະເສັ້ນນີ້. ກິນເຝີ ຂາຍເຝີແມ່ນບໍ່? ຖ້າວ່າເປັນຝັ່ງໄທ ຄ້າຍໆຄືແບບພວກກ໋ວຍຕຽວແມ່ນບໍ່? 20,000 ກີບ ຕົກຢູ່ປະມານ ຖ້າວ່າເປັນເງິນບາດ 40 ບາດກີບ 40 ບາດເດີ. ຕອນນີ້ເງິນກີບອ່ອນຄ່າແຮງເນາະ ເຟີ້ແຮງໄປ. ແຮງຄົນໄທມາທ່ຽວລາວສະບາຍ. ຄືມັນເປັນແບບນີ້ ຖ້າວ່າຄົນໄທມາທ່ຽວຢູ່ພີ້ ຈະໄດ້ຈ່າຍເງິນລ້ານເລີຍ ມື້ໜຶ່ງຕໍ່ລ້ານ ເງິນລ້ານ ເງິນກີບ ລ້ານກີບ. ເປັນຈັ່ງໃດ ຄັ້ງໃນຮອບ 4 ປີກັບມາ? ໂອ້ຍ ປ່ຽນໄປຫຼາຍ. ຄືທີ່ຈິງ ອັນປູເຄີຍມາຝຶກ ມາຝຶກງານຢູ່ ເຄີຍມາຝຶກງານຢູ່ຫ້ວຍຊາຍນີ້ ຕອນອັນ ຕອນ 2018 2018 ຕອນຈົບໃໝ່ໆ ຕອນຈົບຄູໃໝ່ໆຫັ້ນນະ ມາຝຶກງານຢູ່ນີ້ ແລ້ວກໍບໍ່ໄດ້ມາຢາມເລີຍ. ທີ່ຈິງເຮົາຊິອອກໄປທາງອັນ ລຽບອັນແຄມໂຂງ ໄປທາງອັນເສັ້ນທາງທີ່ເຮົາຄຸ້ນເຄີຍເນາະ ອອກໄປທາງເມືອງສິງເມືອງລອງ ແຕ່ວ່ານີ້ເພິ່ນຢາກມາ ຢາກກັບມາຢາມຖິ່ນເກົ່າ ຖິ່ນທີ່ເຄີຍຢູ່ ແລ້ວກໍເລີຍມານະ ກໍເລີຍມາ ຫຼັງຈາກທີ່ບໍ່ໄດ້ມາຫຼາຍເດືອນ ແລ້ວ. ຣີວິວກ໋ວຍຕຽວລາວເດີ ເສັ້ນເຝີ ເສັ້ນເຂົ້າປຽກ ບ້ານເຮົາເອີ້ນວ່າເຂົ້າປຽກ ເຖິງ 20,000 ກີບ. ເຂົ້າປຽກເຄິ່ງ ນ້ຳເບິ່ງ ມີຫຍັງ? ພິກໄທ. ງານແບບກໍຢູ່ແບບໝູ່ບ້ານນີ້ຢູ່ກັນ. ເຂົາຄືອັນເຝີຄືເຂົ້າປຽກ ບໍ່ແມ່ນຄົນຂອງນ້ຳເກິ່ງເດີເອີຍ ບໍ່ແມ່ນຄົນນ້ຳເກິ່ງຫວາ? ເກິ່ງອອກນີ້ໄປປະມານ 26 ໂລ. ບໍ່ ອັນນີ້ບໍ່ແມ່ນເອົາມາແຕ່ນ້ຳເກິ່ງເດີ ເຝີ ເຂົາເຮັດເອົາເອງ. ເດີ ຂອບໃຈເດີ. ອັນບ້ານນ້ຳເກິ່ງມັນຈະເປັນບ້ານຊົນເຜົ່າໄທລື້ ຢູ່ທາງອັນຕົ້ນເຜິ້ງ ໃກ້ກັບອັນຊຽງແສນເນາະ ມັນຈະເປັນຂຶ້ນຊື່ເລື່ອງເຝີແບບວ່າແຊບເນາະ ໃນຫ້ວຍຊາຍ ເຂົ້າຊອຍແຊບນະ. ເພື່ອນເຄີຍກິນເທື່ອໜຶ່ງ. ສະຖານີຕໍ່ໄປຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ກໍຄື ເຮົາຊິອອກເດີນທາງ ອອກເດີນທາງແລ້ວກໍຊິໄປຕູນອາຫານແຫ້ງໜ້ອຍໜຶ່ງເນາະ ເພາະວ່າເຮົາເດີນທາງໄກໆເດ້ ແລ້ວກະຄ່ຳຊິໃສ່ຈະນອນຢູ່ຫັ້ນເລີຍແມ່ນບໍ່? ໂອເຄ. ນີ້ຄືເມືອງຫ້ວຍຊາຍ. ເຄື່ອງຫຼາຍແຮງ ກະເປົາຊິຈິກແລ້ວ. ບໍ່ຮູ້ວ່າ ບັນຫາກໍຄືເຮົາຢ້ານລົດມີບັນຫາຊື່ໆ ໜ້າຈະບໍ່ມີເນາະ. ບໍ່ມີດອກ ເດີນທາງໄກ ເພາະວ່າເຮົາໄປ ເວລາກ່ອນນີ້ວ່າລົດມີບັນຫາ ນີ້ອຸປະກອນຫາຊື້ຍາກນຳພວກນີ້ ບໍ່ມີ ຕ້ອງສັ່ງມາແຕ່ໄທ ໄທ. ໂອເຄທຸກຄົນ ຕອນນີ້ເຮົາກໍອອກມານອກເມືອງໜ້ອຍໜຶ່ງແລ້ວເນາະ ໃນລະຫວ່າງເຮົາເດີນທາງມາກໍຝົນຕົກຮາມໃສ່ ກໍເລີຍວ່າຕ້ອງໄດ້ມາແວະໜ້ອຍໜຶ່ງ. ຕອນນີ້ເຮົາຊິເດີນທາງໄປຍັງຫຼວງນ້ຳທາເນາະ ບາງທີຄືນນີ້ເຮົາຊິໄປຫາທີ່ພັກຢູ່ຫຼວງນ້ຳທາເອົາເນາະ ຫຼັງຈາກນັ້ນມື້ຕໍ່ໄປເຮົາຈຶ່ງຊິເດີນທາງໄປຍັງອຸດົມໄຊ ແລ້ວຕໍ່ໄປຍັງຜົ້ງສາລີ ແລ້ວໄປເລື້ອຍໆເນາະ.